ວັນທີ 25 ມີນາ 2026 ນີ້, ແມ່ຍິງໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ຈັດຕັ້ງເຜີຍແຜ່ກອງປະຊຸມຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໂດຍການເປັນປະທານຂອງສະຫາຍພັນເອກ ບຸນມີ ໄຕໄຊຍະວົງ ຮອງຫົວໜ້າການເມືອງໂຮງຮຽນ, ມີຄະນະພັກຄະນະບັນຊາຫ້ອງການ, ກອງພັນ ແລະ ຄະນະນຳເອື້ອຍນ້ອງແມ່ຍິງໃນທົ່ວໂຮງຮຽນເຂົ້າຮ່ວມ. ສະຫາຍພັນໂທ ນາງ ແພງສີ ແກ້ວວັນດີ ຫົວໜ້າພະແນກສະຫະພັນແມ່ຍິງໂຮງຮຽນພ້ອມຄະນະ ໄດ້ຜັດປ່ຽນກັນຂຶ້ນຜ່ານເອກະສານ. ໃນນີ້ມີມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ວິໄສທັດພັດທະນາແມ່ຍິງກອງທັບຮອດປີ 2030, ທິດທາງລວມ, ເປົ້າໝາຍ, ຄາດໝາຍ ແລະ ແຜນວຽກຈຸດສຸມຂອງແຜນພັດທະນາແມ່ຍິງກອງທັບ 5 ປີ 2026 ຫາ 2030. ກອງປະຊຸມດັ່ງກ່າວໄດ້ດຳເນີນໃນລະຫວ່າງວັນທີ 9 ຫາ 10 ກັນຍາ 2025 ທີ່ຜ່ານມາ. ມີຜູ້ແທນສົມບູນເຂົ້າຮ່ວມທັງໝົດ 373 ສະຫາຍ, ແຂກຖືກເຊີນ 150 ສະຫາຍ. ກອງປະຊຸມໃຫຍ່ໄດ້ເປັນເອກະສານຮັບຮອງເອົາຫຼາຍເນື້ອໃນສຳຄັນ ເພື່ອສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ, ເປັນຕົ້ນແມ່ນໄດ້ຮັບຮອງເອົາບົດລາຍງານການເມືອງທັງສອງພາກ, ເຊິ່ງໄດ້ວາງຄາດໝາຍສູ້ຊົນ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030, ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9 ແລະ ຮັບຮອງເອົາຜົນການປ່ອນບັດຄັດເລືອກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9 ຈຳນວນ 61 ສະຫາຍ. ພ້ອມນີ້ສະຫາຍພັນເອກ ບຸນມີ ໄຕໄຊຍະວົງ ຮອງຫົວໜ້າການເມືອງໂຮງຮຽນ ປະທານກອງປະຊຸມ ຍັງໄດ້ຜ່ານບົດຄຳເຫັນໂອ້ລົມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາສູນກາງພັກ, ຮອງປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວຕໍ່ກອງປະຊຸມຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ສະຫາຍໄດ້ໂອ້ລົມ ແລະ ຕີລາຄາສູງ, ພ້ອມທັງເນັ້ນໃຫ້ຄະນະສະຫະພັນແມ່ຍິງຢູ່ໃນໂຮງຮຽນ ຕະຫຼອດຮອດຄະນະນຳແມ່ຍິງທີ່ເຂົ້າຮ່ວມ ຈົ່ງພ້ອມກັນນຳເອົາເນື້ອໃນຈິດໃຈກອງປະຊຸມເຂົ້າໃນການພັດທະນາວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ, ເພີ່ມທະວີຄວາມສາມັກຄີເປັນເອກະພາບ, ສ້າງໄດ້ແມ່ຍິງສາມດີ, ໜ່ວຍແມ່ຍິງສາມດີ ແລະ ເພື່ອສ້າງໄດ້ຄອບຄົວໄດ້ຮັບການພັດທະນາດີ, ມີຄວາມອົບອຸ່ນ ແລະ ມີຄວາມຜາສຸກ. ຂ່າວໃຫ້ຮູ້ຕື່ມອີກວ່າ ໃນວັນດຽວກັນນີ້ ສະຫາຍພັນໂທ ນາງ ແພງສີ ແກ້ວວັນດີ ຫົວໜ້າພະແນກແມ່ຍິງໂຮງຮຽນພ້ອມຄະນະ ໄດ້ລົງມອບເງິນລະດົມທຶນຊ່ວຍເຫຼືອສະມາຊິກຂອງຕົນທີ່ເຈັບເປັນປິ່ນປົວໜຶ່ງສະຫາຍ ເປັນເງິນ 2,870,000 ກີບ.